ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ນະພີ່ນ້ອງ ນຸ່ນກະພາພີ່ນ້ອງເນາະ ເຂົ້າປ່າກັນອີກແລ້ວເນາະ. ຕອນນີ້ກໍຄືຂີ່ລົດມາຮອດນາເຮົາເປັນທີ່ຮຽບຮ້ອຍເນາະ. ນີ້ລົດກະຈອດຢູ່ຫັ້ນເນາະ ເກືອບມາບໍ່ໄດ້ເນາະ. ບາງຈຸດກໍຄືໃຫ້ອີ່ແມ່ລົງຍ່າງເນາະ ເພາະວ່າຝົນຕົກໜັກມື້ຄືນນີ້ພີ່ນ້ອງ. ຝົນຕົກໜັກພໍສົມຄວນເນາະ. ດີໃຈທີ່ຝົນຕົກອີກ ເພາະວ່າເຮົາປູກຢາງພາລານີ້ໄປກະປະມານ 3-4 ມື້ແລ້ວເນາະ ແລ້ວຝົນບໍ່ຕົກເສເນາະ ຢາງນີ້ແຫ້ງພີ່ນ້ອງເອີຍ ເປັນຕາອີ່ຕົນເນາະ ແທ້ວ່າເນາະ. ໄປເບິ່ງແລ້ວ ໂອ້ຍເນາະ ຢ້ານມັນຊິຕາຍຫຼາຍຫັ້ນນະ ຊິລອດໜ້ອຍເນາະ ຕາຍຫຼາຍ. ບາດນີ້ກະເສຍທຶນເສຍຮອນຄືເວົ້າແຫຼະ. ລ່າສຸດມື້ຄືນນີ້ເນາະ ຝົນຕົກໜັກກະດີໃຈ. ມື້ນີ້ກະຕື່ນເຊົ້າມາຕອນເຊົ້າກະຊິພາກັນມາປູກສາລີເນາະ ປູກສາລີເຂົ້າໂພດຢູ່ເທິງໜ່ວຍພູພຸ້ນແຫຼະພີ່ນ້ອງ. ເພາະວ່າຄັນວ່າບໍ່ປູກກໍບໍ່ມີຜູ້ໃດອະນາໄມຢາງເນາະ. ແລ້ວບາດນີ້ກະເຮົາໃຫ້ຍາດພີ່ນ້ອງຂອງເຮົາມາປູກ ເຂົາເຈົ້າວ່າບໍ່ຢາກປູກ ເພາະວ່າມັນຍາກບ່ອນທີ່ແບບວ່າເຮົາຈະໄປຕັດໝາກເດືອຍຫັ້ນນະ ເພາະວ່າເຂົາເຈົ້າຢາກປູກໝາກເດືອຍເນາະ. ຕັດແລ້ວບາດນີ້ເຮົາກໍຊິໄດ້ເປ້ລົງມາລຸ່ມ ຊິໄດ້ມາທັບ ໄດ້ມາຫຍັງຢູ່ລຸ່ມເນາະ ມັນຍາກລຳບາກ. ເພາະວ່າສ່ວນຫຼາຍເລີຍເຂົາເຈົ້າຕັດແລ້ວກໍເຂົາເຈົ້າເອົາລົດຢຽບເນາະ ເອົາເຈົ້າລົດຢຽບ ບາດນີ້ລົດຂຶ້ນໄປກໍບໍ່ໄດ້ ມັນຍາກລຳບາກ ກໍເລີຍແບບວ່າບໍ່ຢາກເຮັດເນາະ. ແຕ່ວ່າຄອບຄົວຂອງນຸ່ນກໍວ່າ ເອີ ຄັນວ່າບໍ່ມີຜູ້ໃດເຮັດ ກໍເຮົາຊິຖິ້ມດິນລ້າໆ ແລ້ວບາດນີ້ເຮົາກໍຊິອະນາໄມອັນນັ້ນ ມັນກໍຊິເສຍເວລາຫັ້ນນະ. ເຮົາກໍເລີຍເອົາສາລີມາປູກເນາະພີ່ນ້ອງ ໃຫ້ມັນເປັນປະໂຫຍດໄປນຳເນາະ ອະນາໄມໄປນຳພີ່ນ້ອງ. ດຽວຊິເປັນແນວໃດກໍມື້ນີ້ກໍຊິພາພີ່ນ້ອງເນາະ ໄປປູກສາລີເນາະ ຢູ່ນາຂອງເຮົາພີ່ນ້ອງ. ໄປເບິ່ງນຳກັນເນາະ ບັນຍາກາດໃນມື້ນີ້ແບບວ່າ ໂອ້ ອາກາດດີຄັກເນາະພີ່ນ້ອງເດ້. ມັນຊິໃຫ້ເບິ່ງເດີ ນ້ຳກໍເລີ່ມໃຫຍ່ ເບິ່ງໝອກໜາຢູ່ເທິງພູນະ ເດ້ ຢູ່ແຖວເຮົາໄປປູກອັນນັ້ນນະ ໝອກໜາໆ. ແຖວນີ້ກໍນ້ຳໃຫຍ່ເນາະ ເຮົາກໍມານຳລົດຄູ່ໃຈຂອງເຮົາເໝືອນເດີມ. ເບິ່ງສະພາບກໍຄືເກືອບຊິມາບໍ່ໄດ້ແລ້ວ ມັນຕິດຂີ້ຕົມແບບຊີ້ເນາະ ມາຈອດຖິ້ມຢູ່ກາງຊາຍປ່າແນວນີ້. ນີ້ເຮົາເປ້ນ້ຳແຕ່ບ້ານມາພີ່ນ້ອງ ເພາະວ່າຝົນຕົກແບບນີ້ນ້ຳກໍກິນບໍ່ໄດ້ແຫຼະ ມັນຂຸ່ນເນາະ. ບັນຍາກາດໃນຍາມເຊົ້າເນາະ ຝົນຕົກໜັກ ອາກາດດີ ນ້ຳເລີ່ມໃຫຍ່ແລ້ວ ເລີ່ມຊິມີນ້ຳເຮັດນາແລ້ວເນາະ. ນີ້ ທາງເຂົ້ານາຂອງເຮົາ ຄັນວ່າບໍ່ໃຫຍ່ຫຼາຍ ເຮົາກໍໜ້າຈະມາໄດ້ສະດວກ ເພາະວ່າແຖວນີ້ເຂົາເຈົ້າຄ້ອນກ້ອນຫີນໃຫຍ່ເນາະ. ຄັນນ້ຳໃຫຍ່ມາ ມັນກໍໜ້າຈະໂອເຄຢູ່ ແຕ່ບໍ່ຮູ້ວ່າມັນຊິມີໝາກຫີນທາງເທິງໄຫຼລົງມາກອງອີກ ຫຍຸ້ງອີກໄດ໋ເນາະ. ບັນຍາກາດຢູ່ນາເຮົາພີ່ນ້ອງ ອາກາດດີໄດ໋ ຄັນວ່າຝົນຕົກນະ. ເບິ່ງຫຼຽວໄປຢູ່ເທິງປາແກ່ນະ ຍັງມີໝອກໜາໆເນາະ ງຽບສະຫງົບເດ້. ອໍ ອາຫານສຳລັບຄົນທີ່ລັກຈິງ ກຳລັງງາມເລີຍເດ້ ຫຍ້າເນາະ. ບັນຍາກາດດີດີພີ່ນ້ອງ ໃນຍາມເຊົ້າມື້ນີ້ເນາະ ຢູ່ທົ່ງນາຂອງເຮົາ. ງ່າຍ ແມ່ໄປກາຍແລ້ວບໍ່ເນາະ? ນຶກວ່າຊິພາລາວໄປເບິ່ງອັນຮັງໂຕເຜິ້ງເດ້. ລາວກໍມາເບິ່ງເຂົ້າກ້າລາວງາມຂຶ້ນທຸກມື້ທຸກມື້ພີ່ນ້ອງ. ເກີບນີ້ກໍບໍ່ເປັນຖື ແມ່ນແຕ່ໜາມເກີບໜຶ່ງກໍປ່ອຍຢູ່ເທິງຫັ້ນ ມັນ ບ່ອນເຮົາປູກຢາງຫັ້ນນະ ເຂົາເຈົ້າຕັດແມ່ນແຕ່ກົກໝາກແຄງລະບໍ່ຄຽມເນາະ. ບັດນີ້ເຮົາໄປເຮັດວຽກຢູ່ຫັ້ນນະ ຢຽບແມ່ນແຕ່ໜາມ. ມື້ນີ້ກໍບໍ່ຈັກຝົນຊິຕົກເນາະ ຟ້າຊິແດດ. ມື້ວານນີ້ກໍມານີ້ຄືກັນ ຝົນຕົກໜັກເນາະ ຕອນສວຍ ຕອນເຊົ້າກໍມີຝົນມີຫຍັງ ເຂົ້າກ້າງາມຂຶ້ນທຸກມື້ ຊິເລີ່ມມາແປງຄັນນາແລ້ວໄດ໋ພີ່ນ້ອງເດ້. ງາມແທ້ງາມວ່າ ແຕ່ບໍ່ສູ້ໄຮ່ນີ້ເດີ ໄຮ່ນີ້ຂີ້ງົວຂີ້ຄວາຍເຕັມ ເຕັມເນາະ ດຳຈຶກປຶກເລີຍ. ຕອນນີ້ມາປີນກົກໝາກມ່ວງ ຊິຂຶ້ນມາເອົາອັນ ເຂົາເຈົ້າເອີ້ນວ່າແມ່ນເຜິ້ງຫວາ ແມ່ນຫຍັງ ອັນຢູ່ເທິງນີ້ນະ ບໍ່ຮູ້ຄືກັນ. ມື້ນັ້ນນຸ່ນຈິມາຕັດເນາະ ມີແມ່ມັນຫຼາຍໆ ມື້ນີ້ຄືວ່າມັນໜີໝົດ ຝົນຕົກ ແຫ້ງມື້ຄືນບໍ ມັນມີ ເອົ້າ ເດ້ ຍັງເຫຼືອຢູ່ ຖັງທີ່ວ່າງເປົ່າ ນີ້ນະ. ເອົາຜ້າ ຕົກຜ້າ ໂອ້ ບໍ່ເຫຼືອຫຍັງເລີຍ ນີ້. ໂອ້ ໂອ້ໂຫ ໂອ້ຍ ນ້ຳມັນດູດເອົາໄປໝົດແລ້ວພີ່ນ້ອງ. ມື້ນັ້ນມັນວ່າຊິມາຕັດແລ້ວເດ້ ນ້ຳມັນດູດເອົາໄປໝົດແລ້ວ. ຮັງເຜິ້ງເນາະ ເຜິ້ງແມ່ນຕົວແຕນມາ. ມື້ນັ້ນມັນຂຶ້ນມາເອົາໝາກມ່ວງຢູ່ນີ້ເນາະ ເຫັນແມ່ມັນຫຼາຍໆ ແລ້ວກໍຍັງມີນ້ຳອີກ. ອັນນີ້ມັນເອົາໜີໝົດແລ້ວນີ້. ອັນນີ້ກໍຍັງໃຊ້ງານໄດ້ຢູ່ເດ້ ເວລາເຮົາ ຮູດຜ້າ ອັນໂຕເຮົາແຊວຜ້າຫັ້ນນະ ເຮົາສາມາດເອົາອັນນີ້ດຶງ. ມັນເອົາໜີໝົດ ນ້ຳຫວານແມ່ນຫຍັງເປເອົາໄປໝົດ ເຜິ້ງນະ. ມື້ວານນີ້ ແມ່ນມື້ວານມື້ຊືນ ແມ່ມັນຫຼາຍຫຼາຍເຕັມ ແລ້ວມື້ວານນີ້ໜູວ່າຊິມາເອົາແລ້ວ ແລ້ວກໍບໍ່ມາ. ມື້ນີ້ມາແຕ່ເຊົ້າ ເພາະວ່າຝົນຕົກ ມາເອົາໜ້າຈະສະດວກ ມາຍັງເຫຼືອນີ້ເນາະ. ເບິ່ງເດ້ ມາຂຶ້ນໝາກມ່ວງມື້ນັ້ນ ລາວເຫັນ ຍ່າງໄປຍ່າງມາເນາະ ຕອນນີ້ກະຮອດເທິງພູເປັນທີ່ຮຽບຮ້ອຍເນາະ. ອີ່ແມ່ກະ ເອົາແກ່ນໝາກຫຸ່ງເນາະ ໄປໂລະປູກ ເພື່ອມື້ໜ້າໄດ້ກິນຢູ່ເທິງພູນີ້ ເພາະວ່າເຮົາກະ ທ່ຽວມາພີ້ຕະຫຼອດເນາະ ທັງປູກສາລີເຂົ້າໂພດ ປູກສາລີ ສາລອຍ ສາລີນ້ອຍໆຫັ້ນນະ ແລ້ວກະປູກນ້ຳອ້ອຍ ປູກ ໝາກແຕງ ປູກໝາກອຶ ໝາກບວບ ໂອ້ຍ ທຸກຊະນິດທີ່ແບບວ່າກິນໄດ້ເນາະ. ລ່າສຸດມື້ນີ້ກະເປ້ທັງແກ່ນໝາກຫຸ່ງເປ້ຫຍັງມາເນາະ ແລ້ວກະ ສາລີເຮົາປູກແມ່ນແນວພັນຈ້ະ ແນວພັນອັນນີ້ເປັນຂອງຫວຽດເນາະ ໄດ້ລາງວັນດີດອກ ບໍ່ຮູ້ວ່າຊິເປັນບໍ່ເປັນພີ່ນ້ອງ ແຕ່ວ່າ ນຸ່ນກັບອີ່ແມ່ມາປູກຕັ້ງແຕ່ມື້ວານແລ້ວ ມື້ວານນີ້ປູກໄປປະມານ4 ໂລເນາະ ມື້ນີ້ເປ້ມາອີກ5 ໂລ ທັງໝົດກະໜ້າຈະປະມານ9 ໂລເນາະ. ເຮົາປູກແຕ່ໂຊນບໍລິເວນເທິງນີ້ຂຶ້ນເມືອເນາະ ບໍລິເວນລຸ່ມອັນແຖວຫຍ້າເຫຼືອງໆຫັ້ນນະ ເຮົາບໍ່ໄດ້ປູກເນາະແຖວນັ້ນ ເພາະວ່າດິນ ໜຶ່ງມາດິນແຂງ ສອງມາຫຍ້າທີ່ເຮົາປູກຫັ້ນນະ ມັນມັກລຸກລາມຂຶ້ນມາອີກ ລອບສອງລອບສາມເນາະ ເຮົານັ້ນຈະໄດ້ເອົາຢາຂ້າຫຍ້າມາສີດໃສ່ ມາພົ່ນໃສ່ຫັ້ນຫຼາຍເທື່ອຢູ່ເນາະ. ເພາະວ່າຂອງນາເຮົາປີກາຍນີ້ ເຂົາເຈົ້າປູກໝາກເດືອຍໃສ່ບ່ອນອັນພົ່ນຢາຂ້າຫຍ້າ ບ່ອນຫຍ້າເຂົາເຈົ້າປູກຫັ້ນນະ ແລ້ວຄິດວ່າມັນຕາຍແລ້ວ ສຸດທ້າຍກະຟື້ນມາເຫຼືອເກົ່າເນາະ ຄວາມຕຶບນະ. ແລ້ວບັດນີ້ກະ ເຂົາກະແນະນຳເຮົາວ່າ ບໍ່ໃຫ້ປູກເດີ ປີໜ້າຄ່ອຍປູກ ຄັນວ່າຊິປູກນະເນາະ. ມື້ນີ້ກະພາພີ່ນ້ອງມາເທິງພູພີ້ແຫຼະເດ້ ແຖວລຸ່ມພຸ້ນກະໄກພໍສົມຄວນ. ຢາງທີ່ເຮົາປູກໄປເນາະ ຮູ້ສຶກວ່າມັນງາມຂຶ້ນເລີຍພີ່ນ້ອງເນາະ ເພາະວ່າເປັນຢາງທີ່ແບບເຂົາເຈົ້າເບ້ຍເນາະ ເບ້ຍແລ້ວ ໜ້າຈະປະມານປີໜຶ່ງມີຢູ່ເນາະ ນີ້ ເຂົາເຈົ້າເບ້ຍ ແລ້ວກະເອົາມາປູກ ແລ້ວມັນຮູ້ສຶກວ່າມັນງາມຂຶ້ນເລີຍ. ຕອນນີ້ອີ່ແມ່ກໍຈະລົງມືໄປປູກເນາະ ເຂົ້າໂພດແລ້ວ. ເບິ່ງໝອກບໍລິເວນອ້ອມຂ້າງ ຄືຍາມໜາວເລີຍ ຝົນຕົກຕັ້ງແຕ່ມື້ວານເນາະ ຕັ້ງແຕ່ມື້ວານຫົວແລງຈົນຮອດມື້ນີ້ຕອນເຊົ້າເນາະ. ຖືວ່າດິນນີ້ຊຸ່ມຊື່ນພໍສົມຄວນ. ເບິ່ງໄປທາງໃດກໍຄືວ່າຢາງນີ້ກໍຄືວ່າງາມແລ້ວຫັ້ນນະພີ່ນ້ອງເອີຍ. ຄິດສະພາບຂ້າງໜ້າອີກປະມານ6 ເດືອນ ໜ້າຈະສູງຂຶ້ນອີກລະດັບໜຶ່ງເນາະ ໜ້າຈະງາມກວ່ານີ້. ອັນນີ້ຫາກະປູກແລ້ວມັນກະເຫັນຢອກໆແຢກໆຢູ່ເນາະ. ນີ້ຍັງບໍ່ເຮັດແຖວເຮັດເອີຍແມ່ນຫຍັງ. ປູກຂຶ້ນເມືອພຸ້ນຕາມປ່າ ປູກຫ່າງໆເນາະ ເພາະວ່າບໍ່ມີເບ້ຍຢາງ ບໍ່ມີເງິນຊື້ເນາະ ຊື້ເບ້ຍຢາງ700ເນາະ ແຕ່ວ່າຂຸມທີ່ເຮົາຂຸດໄປຫັ້ນນະ ມີ1,000ເນາະ ແລ້ວຍັງບໍ່ຂຸດແຖວນັ້ນອີກ ໜ້າຈະຕົກຢູ່ປະມານພັນປາຍນີ້ແຫຼະ. ແຕ່ວ່າເຮົາຊື້ເບ້ຍຢາງ700 ແລ້ວບັດນີ້ກະໂລະປູກກະແຈກກະຈາຍເນາະ ບາງບ່ອນກະປູກຖີ່ ບາງບ່ອນກະປູກຫ່າງໄປ. ແຕ່ວ່າປູກທີ່ປູກຮາງນີ້ອາດຈະແຕກຕ່າງກັນໜ້ອຍໜຶ່ງ. ເຂົາເຈົ້າວ່າຢູ່ແຖວໝູ່ບ້ານເຮົາເນາະ ຫຼາຍຄົນແນະນຳວ່າຄັນປູກຮາງນີ້ ກຣີດນ້ຳຢາງນີ້ອອກຫຼາຍວ່າຊັ້ນ, ປູກທີ່ສ່ວນຫຼາຍມັນບໍ່ຄ່ອຍມີນ້ຳຢາງວ່າຊັ້ນ, ກໍບໍ່ຮູ້ຄືກັນເນາະ. ແຕ່ວ່າອັນນີ້ແມ່ນຄວາມແນະນຳຂອງຄົນຢູ່ໃນໝູ່ບ້ານທີ່ເຂົາເຈົ້າປູກກ່ອນຊັ້ນຊະ. ຕອນນີ້ຄືນຸ່ນກັບອີ່ແມ່ກໍຊິພາກັນລົງມືໄປປູກອັນສາລີກ່ອນເນີ. ຫຼັງຈາກທີ່ໄປປູກໝາກເດືອຍແລ້ວເນາະ, ນຸ່ນກັບອີ່ແມ່ກໍມາກິນເຂົ້າສວຍ ມີອັນທອດຈືນຜັກບົ້ງ ແລ້ວກະນີ້ ຂອງກິນກັບເຂົ້າເນາະພີ່ນ້ອງ. ມາເດີກິນເຂົ້າສວຍນຳກັນ. ເບິ່ງນຸ່ນກັບອີ່ແມ່ກິນແບບ ໂອ້ໂຫ ທຳມະຊາດສຸດໆ ເພາະວ່າບໍ່ມີຮອດຕອງ, ຕອງກໍມີຢູ່ແຈພຸ້ນເນາະ, ຢູ່ໃກ້ນີ້ບໍ່ມີ. ຈັ່ງຊີ້ແຫຼະ ກິນເຂົ້າຢູ່ແຖວບ້ານເຮົາ ຊ່ວງເຮັດໄຮ່ເຮັດນາປະມານນີ້. ເລີກກິນເຂົ້າ ຫໍ່ຕັບຈືນຢູ່ບ້ານມາເນາະ ວ່າມາເທິງພູແລ້ວຄັ້ນແຕ່ງກິນ. ມາຢູ່ຖຽງນາພຸ້ນກໍໄກໂພດເນາະ, ກັບເມືອກໍຍ່າງໄປຍ່າງມາຂຶ້ນພູເດ້, ກໍເລີຍຫໍ່ຂອງກິນແບບຂອງກິນສຸກມາເລີຍເນາະ. ກິນເຂົ້າສວຍນຳກັນພີ່ນ້ອງ. ບໍ່ມີຫຍັງກິນ ປູກສາລີແລ້ວຄົນລະຖົງເນາະ, ຈະຕໍ່ຄົນຖົງທີສອງ. ເອົາມາຫ້າຖົງມື້ນີ້, ມື້ວານເອົາມາສີ່ຖົງ. ມີຫຍັງກິນແທ້ໆ. ຂອງກິນ ກິນຄືຊິບໍ່ແຊບ ຄວາມເມື່ອຍ ມາວຽກສອງມື້ພຸ້ນ. ມາເດີພີ່ນ້ອງ ປູກສາລີນຳກັນ. ເລີ່ມປູກສາລີ. ແບບຕຶບໆ ໜ້ອຍໜຶ່ງປູກເລີຍເນາະ. ໃສ່ປະມານສາມແກ່ນເນາະ, ສອງສາມແກ່ນຕໍ່ຂຸມ ຕໍ່ບ່ອນເຮົາຂຸດເນາະ. ນຸ່ນກັບແມ່ມາປູກນຳກັນສອງມື້ແລ້ວເນາະ. ມື້ນີ້ບໍ່ແລ້ວ ແລ້ວກໍມື້ອື່ນບໍ່ມາແລ້ວ. ປູກແມ່ນເຮົາກະເອົາເນາະ ໄລຍະຫ່າງ, ບໍ່ປູກຖີ່ຫຼາຍແລ້ວກໍບໍ່ຫ່າງຫຼາຍ. ເບິ່ງແມ່ປູກ ເບິ່ງມືແດງໝົດເລີຍເດ້. ລາວບໍ່ໃສ່ຖົງມືເນາະ, ຂອງນຸ່ນໃສ່ຖົງມື. ຕັ້ງແຕ່ມື້ວານໄດ້ລ້າງບໍ່ອອກເດ້ ສີອັນຢູ່ເຂົ້າໂພດຫັ້ນນະ, ມັນຈະເປັນສີອັນ ສີອອກມ່ວງໜ້ອຍໜຶ່ງເນາະ. ເຜິ້ງບັກຫຼາຍຢູ່ອັນສວນແຖວນີ້ນະ ມັນມາຕອມເຮົາ. ເບິ່ງແຖວນີ້ກໍເຮົາອະນາໄມບໍ່ຄ່ອຍສະອາດປານໃດເນາະ ແບບນີ້. ແລ້ວກະມີແຕ່ເຂົາເຈົ້າມັກອັນເອົາຢາຂ້າຫຍ້າມາພົ່ນໃສ່ແລ້ວກະແລ້ວເນາະ ຈັ່ງຊີ້. ສ່ວນຫຼາຍກະອະນາໄມໜ້ອຍໜຶ່ງແຫຼະ ແຖວນັ້ນເລີຍ. ເຮົາປູກມື້ວານນີ້ແລ້ວເຄິ່ງໜຶ່ງເນາະ, ມື້ນີ້ບໍ່ຮູ້ວ່າຊິແລ້ວບໍ່ແລ້ວເນາະ, ຈົນຫົວແລງພຸ້ນເຮົາປູກ. ແລ້ວກະຄັນແລ້ວກໍໜ້າຈະແລ້ວ, ຄັນບໍ່ແລ້ວກໍມື້ອື່ນສືບຕໍ່. ຖືວ່າເຮົາມາເຮັດວຽກຢູ່ນານີ້ເກືອບວ່າທຸກມື້ແຫຼະພີ່ນ້ອງເນາະ, ບໍ່ປູກສາລີກະມາແປງຄັນນາ ມາເຮັດນາເນາະ, ມາທຸກມື້. ມື້ນີ້ກໍຖືວ່າແດດກະບໍ່ແຮງເນາະ, ແດດແບບພໍອຸ່ນໆ ເພາະວ່າຝົນຕົກກາງຄືນເດ້. ສະບາຍສຸດ ຢູ່ເທິງພູເນາະ, ປູກທັງລົມຊອຍໆເນາະ. ໄປປຸກມາເນາະ ຕັ້ງແຕ່ເຊົ້າເນາະ ແວ່ໃຫ້ກິນເຂົ້າຕອນສວຍ ບໍ່ໄດ້ພັກບໍ່ໄດ້ຜ່ອນ. ມື້ວານຄືກັນ ເຕັມທີ່ໝົດມື້ ມື້ນີ້ອີກແລ້ວພີ່ນ້ອງ. ແຕ່ວ່າຕອນນີ້ໜ້າຈະປະມານ ເວລາປະມານ 3 ໂມງປາຍນີ້ແຫຼະ ພໍດີສາລີໝົດ ແຕ່ວ່າພື້ນທີ່ນີ້ຍັງກວ້າງຢູ່ ໜ້າຈະອີກປະມານຖົງໜຶ່ງສອງຖົງພຸ້ນແຫຼະສາລີ ພໍດີຊິທົ່ວເນາະ ແຖວບໍລິເວນນີ້. ແຕ່ວ່ານຸ່ນວ່ານຳແມ່ວ່າບໍ່ໃຫ້ປູກແລ້ວເນາະ ປູກໃຫ້ມັນໝົດແຕ່ສາລີ ເພາະວ່າສາລີຫັ້ນເປັນສາລີທີ່ເຮົາຊື້ປີກາຍ ເຮົາວ່າຊິປູກປີກາຍ ແລ້ວເຮົາບໍ່ໄດ້ປູກເນາະ ແລ້ວບັດນີ້ເຮົາປະໄວ້ຫຼາຍປີ ຢ້ານມັນບໍ່ອອກເນາະ ແລ້ວປີນີ້ກໍເລີຍວ່າ ປູກມັນຊະ ຄັນບໍ່ປູກດຽວມັນບໍ່ອອກເດ້ພີ່ນ້ອງ. ກໍເລີຍພາແມ່ເນາະມາ ພາກັນປູກເນາະ ປູກແລ້ວ ແລ້ວກະຫົວແລງນີ້ກະພາພີ່ນ້ອງມາເບິ່ງອັນສາລີພໍ່ປູກເດ້ ສາລີສາລອຍ ເຂົາເຈົ້າວ່າສາລີອັນຮວງນ້ອຍໆຫັ້ນນະເນາະ ປູກຫຼາຍພໍສົມຄວນ ແຖວໃໝ່ໆອັນນີ້ເນາະ. ບໍລິເວນນີ້ກໍຈະເປັນບໍລິເວນທີ່ເຮົາບໍ່ໄດ້ພົ່ນຢາຂ້າຫຍ້າເນາະ ເພາະວ່າເປັນແຖວທີ່ເຮົາຈະປູກແນວຢູ່ແນວກິນເນາະ ບໍ່ວ່າຈະເປັນສາລີເນາະ ຫຼືວ່າໝາກແຕງເນາະ ແຕງໄຮ່ແຕງລາຍ ປູກຫຼາຍຊະນິດ ໝາກຖົ່ວ ປູກຫຍັງເດ້. ເວົ້າອີ່ແມ່ກໍກຳລັງເສຍຫຍ້າເນາະ ເຮົາຈະເອົາແບບເສຍຫຍ້າເອົາ ແລ້ວກໍປູກມັນແກວແດ່ ປູກອັນອ້ອຍນຽມແດ່ ຫຼາຍຊະນິດ. ເບິ່ງອີ່ແມ່ກຳລັງປູກອັນໝາກແຕງໄດ້ຫັ້ນ ແກ່ນມັນເນາະ ເອົາມາປູກນີ້ ລາວກໍໄປໂລະສັບເປັນແຖວ ປູກເປັນແຖວເອົາເນາະ. ແຖວນີ້ເປັນແຖວເຮົາຈະເສຍຫຍ້າແບບນີ້ເລີຍ ແລ້ວປູກອັນສາລີກໍມາເສຍຫຍ້າອັນນີ້ເນາະ ບໍ່ອຶດວຽກ. ແຕ່ວ່າພີ່ນ້ອງຈະມາເຫັນເຮົາມາເຮັດວຽກຢູ່ນານີ້ເກືອບວ່າຈະທຸກມື້ແລ້ວເນາະ ເພາະວ່າຊ່ວງນີ້ກໍເປັນຊ່ວງທີ່ແບບວ່າ ຊ່ວງໄຮ່ຊ່ວງນາ ຊ່ວງຮົ້ວຊ່ວງສວນເນາະ ເຮົາບໍ່ມາ ຄົນອື່ນກໍມາເນາະ ທຸກມື້ທຸກມື້ ອາຍເຂົາຢູ່ບ້ານ. ອີ່ແມ່ກໍເປັນຫົວໜ້າເນາະ ຫົວໜ້າເຮັດວຽກ ຄັນບໍ່ເຈັບບໍ່ເປັນນີ້ ໂອ້ຍ ລາວຂະຫຍັນເນາະ ມາເກືອບທຸກມື້. ມື້ນີ້ກະຖືວ່ານຸ່ນກັບອີ່ແມ່ກະແລ້ວພາລະກິດຕົວເອງເນາະ ໃນການປູກສາລີເຂົ້າໂພດເນາະ ປູກໃຫ້ໂຕໝູ ໝູທີ່ເຮົາລ້ຽງຫັ້ນແຫຼະ ເພື່ອຫຼຸດຜ່ອນຄ່າໃຊ້ຈ່າຍໃນບ້ານເນາະພີ່ນ້ອງ. ກະບໍ່ຮູ້ວ່າຊິເກີດດອກອອກຜົນບໍ່ ແຕ່ວ່າເຮົາກະພະຍາຍາມເຮັດທຸກຢ່າງເພື່ອໃຫ້ຫຼຸດຄ່າໃຊ້ຈ່າຍ ເພາະວ່າຄ່າຄອງຊີບຢູ່ບ້ານເຮົາຄ່ອນຂ້າງຈະສູງເນາະ. ແລ້ວບັດນີ້ກະຄ່າກິນຄ່າຢູ່ອີ່ຫຍັງຕ່າງໆນີ້ ເຮົາໄປຊື້ນີ້ແພງແທ້ແພງວ່າ ບາດອັນເຮົາເອົາເຄື່ອງປ່າຂອງດົງບໍ ອັນແນວຢູ່ແນວກິນຢູ່ປ່ານີ້ໄປຂາຍພັດຖືກເນາະ ເຮັດຜັກໝີ່ສີໄຄບໍ ເຮັດອັນນີ້ອັນນັ້ນ ທີ່ເຮົາເຮັດໄດ້ຢູ່ບ້ານໄປຂາຍພັດຖືກ. ເຂົາຂາຍຢູ່ຕະຫຼາດນີ້ມັນແພງເນາະ ບໍ່ຄືອັນເຮົາຂາຍຫັ້ນນະ. ກໍເລີຍແບບວ່າເຮັດທຸກຢ່າງທີ່ຫຼຸດຜ່ອນຄ່າໃຊ້ຈ່າຍພາຍໃນບ້ານເນາະ. ນີ້ ອີ່ແມ່ນີ້ຄັນວ່າບໍ່ສະບາຍນີ້ກໍບໍ່ໄດ້ມາ ແຕ່ວ່າສ່ວນຫຼາຍກໍບັງຄັບຕົວເອງມານະ ຢາກມາປ່າ ບໍ່ຢາກຢູ່ບ້ານ. ເອີຍ ຄົນເຮົາເນາະ ມັນແຕກຕ່າງກັນ ແຕ່ລະຍຸກແຕ່ລະສະໄໝໄປເນາະ. ເຂົາຍັງແມ່ນຄົນທີ່ແບບວ່າຂະຫຍັນຂັນແຂງເນາະ ຍັງຢາກເຮັດທຸກຢ່າງ ຢາກໄດ້ເງິນ ຢາກໄດ້ຄຳ ຢາກຮັ່ງຢາກມີວ່າຊັ້ນຊະ. ອີ່ຫຍັງກໍຢາກເຮັດ ແຕ່ວ່າຮ່າງກາຍນີ້ບໍ່ໄຫວເນາະ ອັນດ້ວຍອາຍຸແດ່ ດ້ວຍພະຍາດພະເຍົາແດ່ເນາະ ສ່ວນຫຼາຍກໍບໍ່ໄດ້ມາ. ແຕ່ວ່ານຸ່ນນີ້ຈະເຫັນນຸ່ນມາເຮັດວຽກເກືອບວ່າທຸກມື້ແຫຼະຢູ່ນາ. ດຽວແລ້ວສາລີເນາະ ແລ້ວປູກຢາງ ແລ້ວປູກສາລີ ບັດນີ້ຊິມາແປງຄັນນາເນາະພີ່ນ້ອງ. ຊ່ວງກ່ອນກໍກ້າເຂົ້າ ເຂົ້າເຮົາກໍໜ້າຈະໄດ້ປະມານ 10 ມື້ກວ່າແລ້ວເນາະ. ກ້າປົກກະຕິກໍ 45 ມື້ເຮົາກໍປູກເຂົ້າແລ້ວ ແຕ່ວ່າປີນີ້ໜ້າຈະໄວກ່ອນ ຫຼືວ່າຊ້າກໍບໍ່ຈັກເນາະ ເພາະວ່າດຽວນີ້ກໍຍັງບໍ່ໄດ້ແປງຄັນນາເທື່ອພີ່ນ້ອງ. ກໍຖືວ່າຄລິບວິດີໂອນີ້ກໍຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ. ກັບບ້ານກ່ອນ.